ສະກຳ ເປັນພາສາບາລີທີ່ເວົ້າທັບສັບໄວ້ ຫຼືວ່າເຄົ້າກຳ ເປັນຫຍັງທັບສັບໄປອີກ ເວົ້າໃຫ້ເຂົ້າໃຈງ່າຍໆ ໂດຍຄວາມໝາຍ ກໍຄືຢູ່ຝຶກຢູ່ໃຊ້ ຫຼືວ່າປະພຶດວຸດຕານະວິທີ ຄືລະບຽບການຝຶກຕົນ ເພື່ອຊິອອກຈາກອາບັດ ອັນໄດ້ແກ່ອາບັດສັງຄາທິເສກ ທີ່ພະພິກຂຸຜູ້ບວດແລ້ວໃນບໍວອນພຸດທະສາສະໜາ ໄດ້ໄປລ່ວງລະເມີດສິກຂາບົດ ເຊິ່ງເພິ່ນວ່າ ເອີ້ນວ່າສັງຄາທິເສກ 13 ເພື່ອຊິຊຳລະຕົນ ໃຫ້ອອກຈາກອາບັດອັນນີ້. ເທົ່ານັ້ນ ພວກເຮົາກໍໄດ້ເຮັດສືບກັນມາຕາມພະທຳມະວິໄນທີ່ພະສາສະດາເພິ່ນຊົງບັນຍັດໄວ້ ທັງນີ້ແລະທັງນັ້ນ ໄດ້ຊຳລະ ສີນຂອງຕົນ ແລະກະໄດ້ອົບຮົມຕົນ ໄດ້ທັງສອງຢ່າງ ໄດ້ຝຶກຕົນ ອົບຮົມຕົນ ມາຫຼຸດມານະລະທິດຖິ ແລະກະເປັນການເຜີຍແຜ່ພຸດທະສາສະໜາໄປໃນໂຕ ເພາະເຮົາຈະລົງໄວ້ເຊິ່ງພະທຳວິໄນ. ວິໄນມັນເປັນຮາກແກ້ວຂອງພຸດທະສາສະໜາ. ຕົ້ນໄມ້ຖ້າຂາດຮາກແກ້ວ ຕົ້ນໄມ້ຊິບໍ່ມີວັນຈະເລີນເຕີບໂຕໄປໄດ້. ສາສະໜາກໍເຊັ່ນກັນ ໄອ້ພະທຳວິໄນ ຖ້າຫາກວ່າພະສູດເລາະເລືອນ ພະອະພິທຳຫາຍໄປ ແຕ່ພະວິໄນຍັງຢູ່ ສາສະໜາຍັງຢູ່. ເຖິງວ່າອະພິທຳຊິຫາຍໄປ ພະສູດຫາຍໄປ ຈົນຄົນບໍ່ຮູ້ຫຼັກທຳຄຳສອນ ແຕ່ວ່າຍັງຄົງວິໄນໄວ້ຢູ່ ສາສະໜາມັນຊິຈະເລີນຂຶ້ນຢູ່. ຄືກັບຕົ້ນໄມ້ ຕົ້ນໄມ້ເຮົາຕັດກ້ານຮານກິ່ງຈົນເຫຼືອແຕ່ຕໍ ແຕ່ວ່າໃນຕໍຫັ້ນມັນຍັງມີຮາກແກ້ວຂອງມັນຢັງລົງໄປເລິກ. ຖ້າຫາກດິນນັ້ນຖືກຝົນຕົກລົງມາ ດິນຊຸ່ມ ຈັກໜ່ອຍມັນກະຊິແຕກໜໍ່ຈໍຈາວຂຶ້ນມາອີກ. ມັນຊິບໍ່ຕາຍງ່າຍ ຖ້າຮາກແກ້ວມັນຍັງຢູ່. ອັນນີ້ກໍເຊັ່ນກັນ ບາງຊ່ວງ ບາງຍຸກ ບາງສະໄໝ ຖ້າຊິຍ້ອນຄືນຫຼັງ 3 4 50 ປີຄືນຫຼັງ ເຮົາບໍ່ຮູ້ເລີຍ ເລື່ອງການຢູ່ບໍລິວາດຈັ່ງຊີ້ ບໍ່ຮູ້ດ້ວຍຊ້ຳ ແຖວບ້ານເຮົາ ໄດ້ຍິນແຕ່ກ່າວເປັນຕຳນານໄວ້ ວ່າພະເພິ່ນເຂົ້າກຳ ເດືອນຈຽງ ຫຼືວ່າເດືອນອ້າຍ ລຸນເຂົ້າກຳ ເຮົາບໍ່ຮູ້ເລີຍ ໄດ້ຍິນແຕ່ເພິ່ນກ່າວໄວ້. ທີນີ້ ພໍພະອາຈານບວດເຂົ້າມາ ຍ້ອນຄືນຫຼັງໄປ 25 ປີ ມັນພໍດີຊ່ວງ ຖືກຊ່ວງ ຖືກຫວ່າງ ຖືກຄາວ ໄດ້ໄປປະພຶດ ໄປປະຕິບັດ ໄປຢູ່ບໍລິວາດນີ້ແຫຼະ. ມັນກໍເລີຍຕໍ່ເນື່ອງຍາວມາເຖິງປັດຈຸບັນ. ເຮົາເຫັນວ່າ ມັນມີຄຸນປະໂຫຍດມາກມາຍ. ບໍ່ແມ່ນແຕ່ພຽງໄປຊຳລະສິນຂອງເຮົາ, ແຕ່ມັນໄດ້ໄປຝຶກຕົນ, ໄປປະຕິບັດທຳ. ເພາະທຳມະມັນພອກພູນໃນຈິດໃຈເຮົາ, ຈິດມັນຄິດດີ, ຮັກ ພຸດທະສາສະໜາ ຈົນອຸທິດອອກມາບວດ ຈົນເຖິງທຸກວັນນີ້ກໍຜ່ານໄປ 25 ປີ. ໃນຕະຫຼອດ 25 ປີທີ່ພະອາຈານຢູ່ໃນຮົ່ມຜ້າກາສາວະພັດ ພະອາຈານຈັດປະລິວາດມາຕະຫຼອດ 25 ປີເຕັມ ຈັດປະລິວາດມາ ບໍ່ໄດ້ບົວບາຈັກປີ. ມັນກໍເຮັດມາຕະຫຼອດ ປີໜຶ່ງຫຼາຍຮ້ອຍ ຫຼາຍຮອບ ຈັດມາ ແລ້ວກໍອອກເຜີຍແຜ່ທຳ. ຍ້ອນຫຍັງ? ຍ້ອນໄດ້ຈາກນີ້ແຫຼະ ຈາກງານປະລິວາດ. ຈິງໆແລ້ວເຮົາອາດຊິເຄີຍບວດມາຫຼາຍພົບຫຼາຍຊາດແລ້ວ ປະພຶດທຳ ແຕ່ວ່າເຮົາບໍ່ໄດ້ຂຶ້ນສະຫວັນ ບໍ່ໄດ້ຕົກນະລົກ ກັບມາເກີດອີກ ມັນກໍສືບຕໍ່ໂດຍບຸນເກົ່າ. ພວກເຮົາທັງຫຼາຍກໍເຊັ່ນກັນ ເຮົາອາດຊິເຄີຍບວດມາ ອາດຊິເຄີຍປະພຶດທຳຮ່ວມກັນ ອາດຊິເປັນເພື່ອນສະຫະທຳມິກ ເປັນລູກສິດ ເປັນຄູບາອາຈານ ແຕ່ເຖິງເວລາເຮົາຕາຍໄປ ແຕກກາຍທຳລາຍຂັນ ບໍ່ໄດ້ຂຶ້ນສະຫວັນ ບໍ່ໄດ້ລົງນະລົກ ມາເກີດໃໝ່ເປັນຄົນເປັນມະນຸດ ຈິດດວງເກົ່າຫັ້ນມັນຈະສືບຕໍ່ອີກ ທີ່ມັນທຳໄວ້ແຕ່ກ່ອນ ກໍເລີຍໄດ້ມາພົບກັນ. ເພາະສະນັ້ນເປັນໂອກາດດີທີ່ພວກເຮົາໄດ້ບວດເຂົ້າມາ ມາສືບທອດພະພຸດທະສາສະໜາ ມາປະຕິບັດທຳ. ສຳຄັນທີ່ສຸດນະ ອັນທຳຕົວດຽວນະ ຖ້າພວກເຮົາບໍ່ເຂົ້າໃຈ ມັນເສຍໂອກາດ ເສຍເວລາ. ພວກເຮົາບວດເຂົ້າມາ ບາງຮູບບາງອົງ ບວດເຂົ້າມາ 10 ປີ 20 ປີ ແຕ່ບໍ່ເຄີຍປະຕິບັດທຳ ແລະ ບໍ່ເຂົ້າໃຈຄຳວ່າທຳດ້ວຍ. ມັນໜ້າເສຍດາຍ ໜ້າເສຍດາຍເດ້. ລາງເທື່ອເຮົາປະພຶດເຮັດຜິດ ຜິດສິນຜິດທຳຫັ້ນນະ ຢູ່ມາດ້ວຍຄວາມເສົ້າໝອງ ຈິດໃຈເສົ້າໝອງ ມັນເປັນຕາອີ່ຕົນ ເພາະວ່າເຮົາບໍ່ໄດ້ສຶກສາ ເຮົາເຂົ້າໃຈຜິດ ຢູ່ແບບປະເພນີສ່ວນຫຼາຍ ສ່ວນຫຼາຍກໍເປັນປະເພນີຫັ້ນແຫຼະ ສືບຕໍ່ກັນມາ. ທີ່ແທ້ແລ້ວການບວດແທ້ໆ ຄືບວດເພື່ອຊິອອກຈາກທຸກ. ອັນນີ້ຄະນາຈານບູຮານເພິ່ນກ່າວໄວ້ ບວດລັບ ບວດລີ້ ບວດລອງ ບວດຄອງປະເພນີ ບວດໜີສົງສານ ບວດພານເກົ້າສຸກ ບວດສະໜຸກຕາມເພື່ອນ ບວດເປື້ອນສາສະໜາ ບວດຫາຂອງຫຼິ້ນ. ມັນຈັກແນວບວດ ລອງນັບໆເບິ່ງ ເກົ້າແນວບວດເນາະ. ບວດລັບ ບວດລີ້ ບວດລອງ ບວດຄອງປະເພນີ ບວດໜີສົງສານ ບວດພານເກົ້າສຸກ ບວດສະໜຸກຕາມເພື່ອນ ບວດເປື້ອນສາສະໜາ ບວດຫາຂອງຫຼິ້ນ. ພໍດີເກົ້າຢ່າງກັນ ແລະ ເຮົາລອງມາພິຈາລະນາເບິ່ງວ່າເຮົາບວດຕົກຢູ່ໃນບວດຕົວໃດ. ໜຶ່ງ ບວດລັບ. ບວດລັບນີ້ມີຄວາມໝາຍໄດ້ສອງຢ່າງ. ບວດລັບໆ ລັບບົນບານສານກ່າວຫັ້ນນະ. ນັ້ນແຫຼະ ບົນບານສານກ່າວ ແລ້ວກະຮັບປາກໄວ້ ບະບົນຫັ້ນນະ ແລ້ວກະບວດ ບວດເຂົ້າມາແລ້ວ ພັດມາລັບໆອີກຢູ່ທາງໃນອີກບັດນີ້. ເປັນຊັ້ນ ແຕ່ບາງຄົນກໍດີເດ້ລະ ບາງຄົນເພິ່ນມາພົບໝູ່ທີ່ດີ ພົບກັນລະຍານະມິດກໍໄປເລີຍ. ຈິງໆ ພະອາຈານນີ້ ຄັນຊິເວົ້າແລ້ວກໍຕົກຢູ່ໃນບວດລັບນີ້ແຫຼະ ລັບປາກ ຫຼືວ່າບາບວດ. ຖ້າຊິແຕ່ງງານກໍຕ້ອງບວດກ່ອນແຫຼະ ວ່າບວດແທນນ້ຳນົມ ບວດໃຫ້ແມ່ ອອນຊອນແລ້ວ ບວດຊ່ຳນີ້ມັນຊິໄປໄດ້ ມັນບໍ່ໄດ້ເດ້. ຊິແທນນ້ຳນົມເພິ່ນໄດ້ຈັ່ງໃດ? ກິນນ້ຳນົມເພິ່ນເບິດເທົ່າໃດ ຫຼາຍປານໃດ? ແຕ່ວ່າເຮົາບວດຊ່ຳນີ້ ມັນແທນບໍ່ໄດ້ຫັ້ນນະ ມັນມີແຕ່ຊິດຶງເພິ່ນລົງຕ່ຳຊ້ຳ ຖ້າເຮົາປະພຶດຜິດຫັ້ນນະ. ແຕ່ວ່າຖ້າພົບຄູບາອາຈານກັນລະຍານະມິດ ເຮົາກໍຕໍ່ຍອດໄດ້ນະ ຄືໄປຕໍ່ໄດ້. ອັນນີ້ບວດລັບ ຕໍ່ມາກໍບວດລີ້ ລີ້ວຽກລີ້ງານແຫຼະ ເຂົາຊິລົງນາແລ້ວ ໂອ້ຍ ຂີ້ຄ້ານເຮັດນາ ໄປບວດກ່ອນນາ ເພິ່ນວ່າ. ພຸ້ນແຫຼະ ເຂົ້າຂຶ້ນນາ ປາຂຶ້ນບ້ານ ສິກຫາຫຼິ້ນບາດ. ນັ້ນແຫຼະຄືບວດລີ້ ລີ້ວຽກລີ້ງານ ເຂົ້າມາຮອດວັດແລ້ວກໍລີ້ອີກບາດ. ເຊົ້າແລ້ວກໍເອນ ເພນແລ້ວກໍນອນ ສັນເຂົ້າແລ້ວກໍໄປນອນພຸງຂຽວເຫຍົາໆຢູ່ ບວດລີ້. ມາປະຕິບັດກໍລີ້ອີກບາດ. ຮອດໂມງຮອດເວລາ ຄູບາອາຈານພາປະຕິບັດ ຫາຫຼົບຫາຫຼີກ ນັ້ນຄືບວດລີ້. ລີ້ວຽກຢູ່ບ້ານຢູ່ເຮືອນແລ້ວບໍ່ພໍ ມາລີ້ຢູ່ວັດອີກບາດ. ອັນນັ້ນເອີ້ນບວດລີ້. ບວດລອງກໍບວດລອງ ລອງເບິ່ງ. ເຄີຍຜ່ານມາເບິດໃນໂລກອັນນີ້ ເຮັດໂນ່ນນີ້ນັ້ນຫຼາຍຢ່າງ ແຕ່ຍັງແຕ່ບວດເວີຍ. ມັນເປັນຈັ່ງໃດບວດນີ້ ບວດລອງເບິ່ງກ່ອນນາ. ແຕ່ພໍບວດແລ້ວພັດ ໂອ້ ບໍ່ຄັກເວີຍ ມັນບໍ່ມ່ວນ ກໍເລີຍສິກ. ແຕ່ບາງຄົນພັດ ເອີ ກໍພໍຢູ່ຢູ່ເດ້ ວ່າຊັ້ນເດ້ ມັນສະບາຍເວີຍ ສະບາຍ ມີແຕ່ຜູ້ມາກາບມາໄຫວ້ ຢູ່ຊື່ໆກໍໄດ້ສັນ ແລ້ວກໍເລີຍຢູ່ໄປເລີຍບາດນີ້ນະ. ອັນນີ້ຄືບວດລອງ. ແຕ່ບາງອົງບວດລອງຢູ່ ແຕ່ວ່າມັນບໍ່ຖືກບ່ອນດີຫັ້ນນະ ດ້ວຍບຸນເກົ່າ ມີຄູບາອາຈານຫັ້ນນະ. ຄືຜູ້ເຖົ້າບູຮານເພິ່ນວ່າ ແນ່ໃສ່ກົ້ນ ບັດໄປຖືກກະໂປງຕາ ຜະເວີມຜະວາຕົກຢູ່ເທິງໃບໄມ້ ມັນກະແມ່ນເດ້ເນາະ. ແນ່ໃສ່ກົ້ນໂຕ ຊິບວດຫຼິ້ນໆ ຊິໄປຖືກຈຸດດີບາດນີ້ ມັນກະເລີຍຢູ່ຕໍ່ໄດ້ ເປັນໄດ້ບໍ່? ບວດຄອງປະເພນີ ຄອງປະເພນີນີ້ຄື ຜູ້ເຖົ້າຄົນບ້ານເຮົາເນາະ ມັນມີຮີດຄອງປະເພນີ ຮີດ 12 ຄອງ 14 ຫັ້ນເດ້. ຄືອາຍຸ 20 ປີ ແລ້ວເພິ່ນຊິໃຫ້ບວດ. ແຕ່ລະບ້ານແຕ່ກ່ອນນັກບວດຫຼາຍເດ້ ແຖວບ້ານອາດຕະມາກໍເຊັ່ນກັນ. ຖ້າວ່າຮອດເຂົ້າພັນສາແລ້ວ ເພິ່ນຊິເຊັກເບິ່ງໃນບ້ານນັ້ນ ລູກໃຜນໍອາຍຸຮອດ 19 ປີ 19 ປີຂຶ້ນໄປ ຫຼືວ່າຫຼຸດຫັ້ນກໍໄດ້ ຖ້າສັດທາຢາກບວດ. ແຕ່ຖ້າຮອດ 19 ປີ 20 ປີ ຕ້ອງໄດ້ບວດ. ເພາະຫຍັງ? ຖືເປັນປະເພນີ. ສົມມຸດວ່າປີນັ້ນມັນມີ 20 ຄົນຮອດຫັ້ນ ຖ້າເຂົາບໍ່ຕິດໜ້າທີ່ການງານວຽກຈຳເປັນ ເຂົາຊິພາກັນມາບວດ ບວດຈຳນຳພັນສາຫັ້ນນະ 3 ເດືອນ. ບາງເທື່ອບວດແລ້ວ ບາງອົງບໍ່ສຶກເວີຍ ຢູ່ຕໍ່ໄປ ສຶກສາຮ່ຳຮຽນໄປ ເປັນພໍ່ມົກກະຕາແສງ ຍາວເລີຍບາດນີ້ ຢູ່ໃນສາສະໜາ ເປັນສີໃຫ້ສາສະໜາກໍມີນະ. ແຕ່ບາງອົງກໍນັບມື້ແລ້ວເວີຍ ເຂົ້າພັນສາ 3 ເດືອນ ນັບມື້ນັບວັນ ບາງອົງບາງຮູບ ໂອ້ຍ ອົດ ງົດເຫຼົ້າງົດຢາເຂົ້າພັນສາ ພັດວ່າຊິໄດ້ບັນ ເຄີຍສູບຢາກໍຢຸດ ກໍເປັນບຸນສືບຕໍ່ໄປ ເຫັນບໍ່? ພະກໍເລີຍບໍ່ຄ່ອຍຂາດແຕ່ກ່ອນ. ອັນນີ້ຄືບວດຄອງປະເພນີ. ຕໍ່ມາບວດໜີສົງສານ ອັນນີ້ບວດທີ່ຖືກຕ້ອງ ຄືອົງສົມເດັດພະສາສະດາພະສຳມາສຳພຸດທະເຈົ້າ ເພິ່ນບວດເພື່ອຊິອອກຈາກໄອ້ວັດຕະສົງສານ ບວດເພື່ອຊິສະແຫວງຫາຫົນທາງອອກຈາກທຸກ. ນີ້ແຫຼະເປົ້າໝາຍຂອງການບວດແທ້ໆ. ຖ້າພວກເຮົາບໍ່ເຂົ້າໃຈນີ້ ມັນຊິງົມງາຍເລີຍໃນການບວດ. ເຮັດໄປແລ້ວ ບາງຄົນເຮັດຄາຖາອາຄົມ ເຮັດນັ້ນເຮັດນີ້ໄປແລ້ວ ໄສຍະສາດໄປ ສາລະພັດ ໂດຍຄວາມທິດຖິມານະ ຄວາມອຸປະທານ ຍຶດຖື ຍຶດໝັ້ນຖືໝັ້ນ ເຊິ່ງມັນບໍ່ແມ່ນຄຳສອນໃນທາງພຸດທະສາສະໜາ. ນີ້ຄືບວດໜີສົງສານ ຄືອົງສົມເດັດພະສຳມາສຳພຸດທະເຈົ້າ. ພະພຸດທະເຈົ້າເພິ່ນບໍ່ໄດ້ທຸກ ບໍ່ໄດ້ຍາກ ບໍ່ໄດ້ຈົນຄືເຮົາ ເປັນກະສັດຂັດຕິຍະລາດ ເໜືອຄົນ ໄປລອງຄົນຄົນດຽວ ເໜືອຄົນທັງໂລກ ທັງຊົມພູທະວີບ ພະພຸດທະເຈົ້າຫັ້ນນະ ເປັນເຈົ້າຊາຍ ອອກມາບວດ ເພາະວ່າມອງເຫັນໂທດ ໂທດໄພໃນວັດຕະສົງສານ ມາເຫັນເທວະທູດທັງສີ່ແຄ່ນັ້ນແຫຼະ ເຫັນຄົນເຈັບ ຄົນແກ່ ຄົນຕາຍ ເຫັນສະມະນະ ເຫັນສ່ຳນີ້ກໍເກີດສະຕິປັນຍາ ສະຫຼົດສັງເວດນະ. ເຫັນຄົນເຈັບ ຄົນແກ່ໆ ເຖົ້າໆ ຫັ້ນນະ ຕໍ່ມາມາເຈັບອີກບາດ ແຕ່ເຫັນເຖົ້າຊື່ໆ ກໍຍັງສັງເວດນະ ເພາະວ່າຢູ່ໃນບໍລົມມະຫາພະລາຊະວັງ ມີແຕ່ຄົນງາມໆ ບໍ່ມີຄົນເຖົ້າຄົນແກ່ໃຫ້ເຫັນ. ເພາະຫຍັງ? ເພາະເພິ່ນປະສູດອອກມາກໍໄດ້ຖືກພະຍາກອນໄວ້ແລ້ວວ່າຊິເປັນພະພຸດທະເຈົ້າ ວ່າເປັນສາສະດາເອກຂອງໂລກ. ສ່ວນພໍ່ແມ່ບໍ່ປາດຖະໜາຈັ່ງຊັ້ນ ຢາກໃຫ້ລູກນັ້ນຄອງລາຊະສົມບັດ ກໍເລີຍຫາອຸບາຍທຸກວິທີທາງ ເພື່ອຊິໃຫ້ເຈົ້າຊາຍນີ້ຂຶ້ນຄອງລາດໃຫ້ໄດ້. ໃນບໍລົມມະຫາພະລາຊະວັງຫັ້ນ ມີແຕ່ຄົນງາມໆ ຄົນຂີ້ຮ້າຍເອົາໜີ ໜີໄກໆ ຄົນເຖົ້າກໍບໍ່ໃຫ້ເຫັນ ຢ້ານເພິ່ນເບື່ອໜ່າຍ ຈົນໃຫຍ່ຂຶ້ນມາ ຈົນວ່າໄດ້ອະພິເສກສົມລົດ ແລ້ວກໍຈົນໄດ້ຄອດບຸດ ໄດ້ລູກຫັ້ນນະ ໄດ້ລູກຊາຍ ໃນທີ່ສຸດກະບາລະມີສ້າງມາຍາວໄກແສນຕັ້ງແສນໂຍດເນາະ ສີ່ອະສົງໄຂກຳໄລແສນມະຫາກັບ ເພື່ອຄວາມເປັນພຸດທະຫັ້ນນະ ມັນເຕັມທີ່ແລ້ວ ກໍເລີຍມາເຫັນ ວ່າກັນວ່າເປັນເທບສັງຫອນ ຢາກອອກໄປທ່ຽວຮອບພະນະຄອນ ບໍ່ເຄີຍໄປ ຢາກອອກ ທາງຝ່າຍພໍ່ ຫຼືວ່າພະບິດາ ກໍຈັດສັນເລີຍເສັ້ນທາງທີ່ເຈົ້າຊາຍຊິສະເດັດໄປ ໃຫ້ຄົນທັງຫຼາຍມາຕ້ອນຮັບ ມີແຕ່ຄົນງາມໆ ຄົນຂີ້ຮ້າຍ ຄົນເຖົ້າໆ ເອົາໜີໄກໆ ຢ່າໃຫ້ໄດ້ເຫັນ ໃຫ້ເພິ່ນຊື່ນຊົມໃຫ້ສະບາຍໃນພະຫະໄທ. ແຕ່ກະບາລະມີເພິ່ນສ້າງໄວ້ເນາະ ວ່າກັນວ່າເທວະດາມາເປັນເທບສັງຫອນ ໄປເຫັນຄົນເຖົ້າໆ ຄາງເຍີ້ນໆ ວ້ຳໆ ແຂ້ວກໍບໍ່ມີ ຕາກໍຟ້າຟາງ ສັ່ນລົວໆ ຫົວກໍຂາວໆ ໂຢ ແມ່ນອີ່ຫຍັງອັນນັ້ນຊະນະ ວ່າຊັ້ນ. ຄົນ ເອົ້າ ຄົນຈັ່ງຊີ້ກໍມີບໍ ວ່າຊັ້ນ ຄືບໍ່ເຄີຍເຫັນແຕ່ເກີດມາ ຄົນບໍອັນນີ້ກໍໄດ້. ໂອ້ຍ ມາຄືເປັນຕາໜ່າຍ ຄົນເຖົ້າ ວ່າຊັ້ນ. ເຫັນແລ້ວກໍສະຫຼົດ ສະຫຼົດແລ້ວຍັງບໍ່ແລ້ວອີກ ເກີດຄຳຖາມຂຶ້ນໃນໃຈ ເຮົາກໍຊິເຖົ້າແນວນີ້ຢູ່ບໍ? ເຖົ້າ ວ່າຊັ້ນ. ອ້າວ ບໍ່ມີບໍຢາກິນບໍ່ໃຫ້ເຖົ້າ? ບໍ່ມີ ວ່າຊັ້ນ. ເຍົາ ລູກເມຍກໍຊິເຖົ້າບໍ? ເຖົ້າ. ເຍົາ ຄັນເມຍເຖົ້ານີ້ມັນຊິເປັນຕາກອດຕາຫອມບໍລະ? ລອງຄິດເບິ່ງ ຍາຄູເຮົາ ເຫັນຜູ້ສາວງາມໆ ຢ່າໄປຫຼົງຍິ້ມໃສ່ຫັ້ນ ເຖົ້າເດ້ຫັ້ນ ຄັນບໍ່ຕາຍງ່າຍເພິ່ນນີ້ກໍໄດ້ ກະດູກຊິກອດກັນເດ້ຫັ້ນ ເຖົ້າມາ ບໍ່ໄດ້ມີຫຍັງເດ້ຫັ້ນ. ໂອ້ ທຸກຄົນຕ້ອງເປັນຈັ່ງຊີ້ເບິດ ບໍ່ມີທາງຫຼີກເວັ້ນ ບໍ່ມີຢາປົວອີກ ບໍ່ໃຫ້ເຖົ້າ. ແຕ່ເພິ່ນບໍ່ໄດ້ຍອມໃດ໋. ອັນນີ້ຄືປາດ ນິໄສຂອງປາດ ລາຊະບັນດິດ ມະຫາບຸລຸດເນາະ ມັນຕ້ອງມີແຫຼະ ມີເຫດມີປັດໄຈ. ຄິດຢູ່ຫັ້ນແຫຼະ ຄວາມເຖົ້າມັນມາຈາກໃສ? ມັນມາຈາກຄວາມໜຸ່ມ. ອ້າວ ໄຫຼວົນຢູ່ຫັ້ນແຫຼະ ຄິດພິຈາລະນາ ບໍ່ຍອມເວີຍ ມັນຕ້ອງມີທາງອອກຫັ້ນນະ. ມີເຫດມີປັດໄຈຂອງມັນ. ກັບ ບໍ່ໄປຕໍ່ແລ້ວ ກັບມື້ໃໝ່ອອກມາອີກ ອອກມາພັດມາເຫັນອັນຜູ້ເຖົ້າຫັ້ນແຫຼະ ເຈັບຄາງອ້ອຍໆຢູ່ບາດ. ເອົ້າ ມັນເປັນຫຍັງ ມັນຄືຮ້ອງໄຫ້ອັນນີ້? ມັນເຈັບວ່າຊັ້ນ. ໂອ້ຍ ມັນຄືຊິຢູ່ຍາກແທ້ນີ້ ເພິ່ນບໍ່ເຄີຍເຈັບເຄີຍປວດ. ເຮົາກໍຊິເປັນຄືເພິ່ນນີ້ຢູ່ບໍ່? ເປັນວ່າຊັ້ນ. ລູກເມຍເປັນເບິດ ບໍ່ມີຢາບໍ່ໃຫ້ເຈັບ ບໍ່ມີວ່າຊັ້ນ. ໂຢ ກັບອີກ ກັບມາມື້ໃໝ່ ບັດໄປເຫັນຄົນຕາຍ ບາດເຂົາຫາມໄປ. ຄົນອິນເດຍຕາຍບໍ່ຄືເຮົາເດ້. ບໍ່ໄດ້ອັນເຮັດມົນຍາຄູໄປສູດຢູ່ເຮືອນເດ້. ເຂົາຫາມໄປໂລດແລ້ວ ເອົາຜ້າມັດຄືກັນກັບອັນຫາມອັນຂີ້ດິນນີ້ນະ ຫາມຕະຫຼຽງປ້ານຝາຍຫັ້ນນະ. ຄັນຜູ້ນ້ອຍແດ່ກໍສອງຄົນຫາມ ຄັນຜູ້ໃຫຍ່ກໍໜັກໆ ໃນນ້ຳໜັກຫຼາຍໆກໍສີ່ພຸ້ນແລ້ວຫາມ ມັນບໍ່ໄຫວ ໜັກ. ບາດນີ້ຜູ້ຍ່າງນຳຫຼັງກໍຄຸມຜ້າ ຜ້າດຳຜ້າຂາວ ແລ້ວແຕ່ເຂົາເຈົ້າ ໄຫ້ນຳຫຼັງ ພາກັນໄຫ້ແຊວໆ. ອ້າວ ກໍຖາມອີກ ຖາມຊະນະ ແມ່ນຫຍັງ ອັນຊະນະ ເຂົາຫາມຫຍັງ? ຫາມຄົນຕາຍ. ເຂົາຊິຫາມໄປໃສ? ໄປຖິ້ມ ໄປເຜົາ. ເອົ້າ ເຜົາມັນເຮັດຫຍັງ? ເຜົາຖິ້ມແລ້ວມັນຕາຍແລ້ວຊັ້ນ. ຫ້ວຍ ມັນຊິບໍ່ເຈັບບໍ່ຊັ້ນ? ບໍ່ເຈັບແລ້ວມັນຕາຍແລ້ວວ່າຊັ້ນ. ອ້າວ ບໍ່ຮູ້ຄຳວ່າຕາຍ. ພວກນີ້ມັນໄຫ້ເຮັດຫຍັງພວກນີ້? ມັນໄຫ້ນຳຜູ້ຕາຍ. ອ້າວ ຜູ້ຕາຍຄືບໍ່ໄຫ້ວ່າຊັ້ນ? ບໍ່ເຂົ້າໃຈ. ໂອ້ຍ ວ່າເຮົາກໍຊິເປັນຄືເພິ່ນນີ້ ຊິຕາຍ ຊິຖືກເຜົາ ຖືກຈີ່ ຊິບໍ່ຕາຍ. ມີຢູ່ບໍ່ຢາກິນບໍ່ໃຫ້ຕາຍ? ບໍ່ມີ. ບໍ່ຍອມຄິດອີກແລ້ວອະ ມັນຕ້ອງມີແຫຼະ ຕາຍມັນມາຈາກໃສຫັ້ນນະ. ຄິດຫາວິທີກັບ ບໍ່ສົບອາລົມ ກັບໄປມື້ໃໝ່ອອກມາອີກ ອອກມາພັດມາເຫັນສະມະນະ. ເອົາ ເຫັນສະມະນະ ໃນບໍ່ທັນມີຜູ້ບວດຈັກຄົນ. ອັນນີ້ເປັນບາລະມີຂອງເພິ່ນ ເປັນເທບສັງຫອນ ນັ່ງຢູ່ໃນຮົ່ມໄມ້ຫົວໂລ້ນໆ ຄຸມຜ້າເຫຼືອງ. ແມ່ນຫຍັງນະສະມະນະ? ແມ່ນອົບແມ່ນຫຍັງກໍສະນະນີ້ ສະມະນະ ວ່າຊັ້ນ. ຜູ້ສະແຫວງຫາຄວາມພົ້ນທຸກ ນີ້ແຫຼະ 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 ລາວວ່າກັບ ຢາກບວດບາດນີ້ ກັບໄປລາພໍ່ລາແມ່ລາລູກລາເມຍ ລາເບິດເລີຍ ບໍ່ໃຫ້ໄປ ບໍ່ໃຫ້ໄປກໍໄປ. ກໍເລີຍນາຍຊະນະໄປສົ່ງຂີ່ມ້າກັນຕະກະໄປ ກໍເລີຍໄປບວດ. ບວດແລ້ວ ແລ້ວກໍສະແຫວງຫາຄວາມພົ້ນທຸກ ປະຕິບັດ ໄປສຶກສານຳຄູບາອາຈານ. ແຕ່ກ່ອນມັນເປັນປ່າ ມັນມີຫຼາຍລັດທິ ປະເທດອິນເດຍເທົ່າທຸກວັນນີ້ແຫຼະ ເຕັມໄປດ້ວຍຜູ້ສະແຫວງຫາ ສະແຫວງຫາຄວາມພົ້ນທຸກ. ເຫັນບໍ່ ເຮົາເຄີຍໄດ້ຍິນໃນຕຳນານພະລືສີຫັ້ນນະ. ບາງຄົນເປັນພະຍັງໄປກາບພະລືສີ ຮູບພະລືສີ ໂອ້ຍ ກາບຫົວມັນຫຍັງວະ? ກໍຍັງວ່າພະລືສີ ກໍຍັງວ່າອີສີ ຜູ້ງົງໆ ຊາວໆ ມັນຫາຫົນທາງບໍ່ເຫັນຫັ້ນນະ ເຂົ້າໃຈບໍ່? ແຕ່ກ່ອນມີຊາວບ້ານເຂົາເຈົ້າຫຼົງປ່າ ເຂົາເຈົ້າໄປຫາຢູ່ຫາກິນນະ ໄປຖືກສັດຮ້າຍໄລ່ຫຼົງ ບາດນີ້ຫຼົງໄປ 7 ມື້ ໝໍນະໄຫ້ ໄຫ້ ໄຫ້ ຄິດຮອດລູກຮອດເມຍ ຫິວເຂົ້າ ຢ້ານສັດປ່າກໍພໍເທົ່ານັ້ນ. ໄປວັນດີຄືນດີ ໄປພໍ້ອາສົມພະລືສີ ດີໃຈ ບາດໜວດມັນໄດ້ພີ້. ໂອ້ຍ ຂ້ານ້ອຍຈະແມ່ນແສນດີໃຈ ດີໃຈຫຍັງລະບັດ? ດີໃຈແລ້ວ ຂ້ານ້ອຍຫຼົງທີບມານີ້ ຄິດຮອດລູກຮອດເມຍ 7 ມື້ນະ ເຂົ້າບໍ່ໄດ້ກິນ. ບາດນີ້ກໍຊິໄດ້ເຫັນຫົນທາງເມືອແລ້ວ ບອກທາງຂ້ານ້ອຍແດ່ ວ່າຊັ້ນ. ໂອ້ຍ ພະລືສີເພິ່ນວ່າ ມຶງຍັງໄຄໄດ້ຫຼົງ 7 ມື້ ກູຫຼົງມາຈົນ 30 ປີ ມຶງໜວດກູພີ້ ບໍ່ມີເວລາໂກນເລີຍນີ້ນະ ບໍ່ຮູ້ຫົນທາງເມືອ ລາວວ່າ. ພະລືສີເພິ່ນແຮ່ງຫຼົງດົນກວ່າເຮົາຕົວະຫັ້ນນະ. ປານນັ້ນບາງຄົນໄປກາບພະລືສີ ຂໍພອນ ຂໍນຳຫົວມັນຍັງ ມັນແຮ່ງຫຼົງຖີບກວ່າເຮົາ. ທີນີ້ໄປສຶກສານຳຄູບາອາຈານແຕ່ລະສຳນັກ. ພໍດີໄປເຂົ້າສຳນັກຂອງອາຈານ ໄອ້ອາລາລະດາບົດ ລາມະໂຄດ ສຶກສາປະຕິບັດຢູ່ຫັ້ນຈົນໄດ້ສະມາບັດ 7 ໄດ້ຮູບພະຊານສີ່ ແລ້ວກໍໄດ້ອະຮູບພະຊານອີກສາມ ແປັບດຽວ ເພາະວ່າປັນຍາຂອງເພິ່ນມັນບົ່ມມາມາກມາຍແລ້ວ ພະພຸດທະເຈົ້ານະ. ຖາມອາຈານ ເບິດເທົ່ານີ້ບໍ່ ແນວສອນ? ເບິດເທົ່ານີ້ແລ້ວ ລາວເບິດຕັບເບິດໄຕ ຂ້ອຍກໍໄດ້ສ່ຳນີ້. ເພິ່ນກໍເລີຍກາບລາ. ອາຈານກໍຮ້ອງຂໍບໍ່ໃຫ້ໄປ ໃຫ້ຢູ່ຊ່ອຍກັນສອນລູກສິດ ບໍ່ຢູ່ເວີຍ. ລາວວ່າມັນກິເລດມັນຍັງຢູ່ ມັນໄດ້ຊານ ສາມາດໃຫ້ສຳແດງລິດໄດ້. ກະກິເລດກະຍັງຢູ່ຫັ້ນນະ ລາອາຈານໄປ ໄປເຂົ້າສຳນັກຂອງໂອທະກະດາບົດອີກ ປະຕິບັດນຳເພິ່ນແປັບດຽວໄດ້ສະມາບັດອີກ ໂຕທີສີ່ ພໍດີເປັນສະມາບັດແປດ ອະຮູບປະຊານໂຕທີສີ່ ຊື່ວ່າສູງສຸດເລີຍ ໄອ້ຫຼັກການຂອງສະມະຖະ ຖືວ່າສູງສຸດເລີຍ ແຕ່ວ່າມັນກະເປັນໂລກີ ໂລກີ ວົນຢູ່ໃນໂລກອັນນີ້ 31 ພົບພູມນີ້ ລາວກະຍັງຮູ້ໄດ້ວ່າ ມັນຍັງກິເລດຢູ່ ຍັງມີໂທດໄພຢູ່ ບາງຄັ້ງຖອນອອກມາກະຍັງມີຄວາມໂກດ ຍັງມີຄວາມພໍໃຈ ໂອ້ ບໍ່ໄດ້ ລາອາຈານອີກ ອາຈານກະບໍ່ຢາກໃຫ້ໄປ ກະໄປ ຈະໄປປະຕິບັດເອງ ລອງຖືກລອງຜິດບາດ ໂດຍການອຸປະຖຳຂອງປັນຈະວັກຄີທັງຫ້າ ນີ້ແຫຼະ ໂກນທັນຍະ ປັບປະ ພັດທິຍະ ມະຫານາມະ ອັດສະຊິ ຕາມອຸປະຖຳ ລອງເບິ່ງ ປະຕິບັດແບບຝຶກມາເລື້ອຍໆ ກິນໜ້ອຍໆ ກິນໜ້ອຍໆ ກິນລົດລົງ ລົດລົງ ຈົນເຫຼືອສ່ຳເມັດມະຂາມປ້ອມ ຕໍ່ມາບໍ່ກິນເລີຍ ບໍ່ສັນເລີຍບາດນີ້ ອົດເຂົ້າ 49 ວັນ ຈົນຈ່ອຍ ຈົນຜອມກະດູກຂ້າງ. ໃນທີ່ສຸດກະວ່າກັນວ່າໄດ້ຍິນສຽງເທວະດາມາດີດພິນໃຫ້ຟັງ ເປັນປຣິສະໜາສອນ ພິນສາມສາຍ ສາຍທີໜຶ່ງເຄັ່ງ ເຄັ່ງຈົນຄ້າງບາດ ຄັນແມ່ນບ້ານເຮົາຊຸມື້ນີ້ກະກິນເຈ ເພິ່ນຊິວ່າຫັ້ນໄດ໋ບາດ ເພິ່ນຊິບໍ່ກິນອາຫານເດ້ ໂອ້ ເຄັ່ງເດ້ ກິນເຈ. ໂອ້ຍ ກິນໄປກິນມາມັນກະເຫຼືອງເຕີມແລ້ວເວີຍເນາະ ມັນຂາດວິຕາມິນເວີຍ ເຫັນບໍ່ ຢູ່ປະເທດອິນເດຍສຸດຍອດ ເຂົາເຈົ້າເຮັດຫັ້ນນະ ພວກເຮົາຢ່າໄປເປັນບ້າເດ້. ບາງຄົນເປັນ ພວກປະຕິບັດທຳນີ້ມັກເປັນ ມາຮອດຈຸດໜຶ່ງ ເຂົ້າໃຈບໍ່ ມັນຊິເລີ່ມຄາວ ເລີ່ມຄາວ ຕິດກິ່ນຄົນນີ້ກະກິ່ນແຮງແທ້ໆໃດ໋ ເໝັນສາບເໝັນຄາວ ແລ້ວກະໃນທີ່ສຸດກະເກີດຕັນຫາອຸປາທານ ບໍ່ກິນເດ້ບາດ ບໍ່ກິນເນື້ອ ເພາະຫຍັງ ພະອາຈານເປັນມາແລ້ວ ຮາກຫຼາຍເທື່ອຫຼາຍປີເລີຍ ເໝັນຄາວນີ້ ພວກເຮົານັ່ງຢູ່ນີ້ແຮ່ງໂຄດຄາວອີກ ຄາວກວ່າຮອດສັດພຸ້ນ ເພາະມັນກິນຫຼາຍເສຍເຫຼືອເກີນນີ້ ກິນແຕ່ເນື້ອພວກນີ້ນະ ມັນອອກມານຳເຫື່ອນຳຫຍັງ ແບບເວລາເຮົານັ່ງລະງັບຈິດລະອຽດ ມັນຊິມາຕິດກິ່ນ ໂອ້ຍ ນັ່ງຢູ່ນີ້ຜູ້ໃດສູບຢາກະຮູ້ເບິດຫັ້ນແຫຼະ ເລີຍຊັ້ນ ມັນກິ່ນມັນອອກມາຫັ້ນນະ ນັກເຂົ້າໄປມັນຊິຮູ້ຫຼາຍກວ່າຫັ້ນອີກ ມັນເປັນຊັ້ນ ໃນທີ່ສຸດພໍມັນເປັນຈັ່ງຊີ້ ເພິ່ນກະຊິບໍ່ກິນເດ້ ບໍ່ກິນອາຫານໄດ້ບາດນີ້ ຊິຫາກິນຜັກກິນຫຍ້າໄດ້ບາດນີ້ ປະຕິບັດເຄັ່ງ ເພິ່ນຊິວ່າຊັ້ນໄດ໋ຫັ້ນນະ ໃຫ້ຊິກິນລະກິເລດໝົດ ບໍ່ແມ່ນເດ້ ໂງ່ກວ່າຄວາຍອີກເດ້ ຄວາຍມັນກິນຫຍ້າ ມັນບໍ່ໄດ້ປຸງຫຍັງເລີຍ ເຂົ້າໃຈບໍ່ ມັນຍັງເປັນສັດຢູ່ ເພິ່ນໂງ່ກວ່າມັນອີກບາດນີ້ ມັນເປັນຊັ້ນ ນີ້ຄືຄວາມເຫັນຜິດ ເຂົ້າໃຈບໍ່ ມັນເປັນ ແຕ່ຕອນເຂົາເຈົ້າປະຕິບັດເຄັ່ງຢູ່ປະເທດອິນເດຍ ເພິ່ນກະເຮັດເຄັ່ງຫັ້ນແຫຼະ ລອງເບິ່ງ ອົດເຂົ້າອົດນ້ຳຈົນບໍ່ກິນຫັ້ນແຫຼະ ຄິດຈັ່ງຊັ້ນນະ ຄັນວ່າໄປຫຼາຍແຮ່ງກະຫຼາຍ ແຕ່ຄັ້ງພຸດທະການຫັ້ນນະ ໃນທີ່ສຸດກະດ້ວຍບາລະມີ ໄດ້ຍິນສຽງພິນສາມສາຍຟັງ ເພາະວ່າສະຕິເພິ່ນບົ່ມເພາະມາມາກແຫຼະ ສະຕິປັນຍາ ພຽງແຕ່ໄດ້ຍິນອີ່ຫຍັງແຄ່ນັ້ນແຫຼະ ເປັນເຫດເປັນປັດໄຈເລີຍ ມັນຊິແທງຕະຫຼອດເລີຍຫັ້ນນະ. ເອ ໄດ້ຍິນສຽງພິນສາມສາຍ ສາຍທີໜຶ່ງມັນເຄັ່ງດັງແຫຼມໆ ຂາດເລີຍ ກະເລີຍມາຄິດໃສ່ ໂອ້ ກູນີ້ແຫຼ້ວນີ້ນະ ອັດຕະກິລະມະຖານຸໂຍກ ການປະກອບຕົນ ທໍລະມານຕົນໃຫ້ລຳບາກ ອັນນີ້ມັນບໍ່ແມ່ນທາງເລີຍເດ້ນີ້ນະ ທໍລະມານກາຍ ບັດຈິດພຸ້ນເປັນຫົວໜ້າຜູ້ພາໄປພາທຳຫັ້ນນະ ເຮົາຊິມາທໍລະມານກາຍມັນບໍ່ໄດ້ ຊິໄປຕີຫົວລົດ ມຶງນີ້ພາກູລົງຕະຄອງ ຕີມັນກະຜີບ້າແລ້ວເວີຍ ເຈົ້າຂອງເປັນຜູ້ຄອນໂທນມັນ ແມ່ນແລ້ວຫວາ ມັນບໍ່ຖືກ. ໂອ້ ເພິ່ນວ່າ ອັດຕະກິລະມະຖານຸໂຍກ ບໍ່ແມ່ນຫົນທາງເລີຍ. ຕໍ່ມາອີກບາດ ມາຟັງອີກສາຍໜຶ່ງ ຍ່ານຕົງແຫຼງຕົງແຫຼງຢູ່ ໂອ້ຍ ກາມະສຸຂານຸໂຍກ ການປະກອບຕົນພົວພັນຢູ່ໃນຄວາມໃຄ່ ໃນການທຳລາຍ ໃນກາມທັງຫຼາຍ ບໍ່ແມ່ນຫົນທາງເລີຍ. ກິນອີ່ມໆ ແລ້ວນອນພຸງຂຽວເຫຍົາໆ ຢູ່ສະບາຍ ສວຍໆ ໂທ້ໆ ບໍ່ແມ່ນຫົນທາງເລີຍອີກ ອັນນີ້ເພິ່ນວ່າ. ກໍເລີຍວ່າ ມັດຊິມາປະຕິປະທາ ທາງສາຍກາງ ຊິບໍ່ເຂົ້າໄປຫາທີ່ສຸດສອງຢ່າງຫັ້ນ ອັນໜຶ່ງຍານໂພດ ອັນໜຶ່ງທ່ຽງໂພດ. ເພິ່ນກໍເລີຍມາສັນເຂົ້າ. ໂອ້ຍ ພໍມາສັນເຂົ້າ ປັນຈະວັກຄີທັງຫ້າໜີເລີຍ. ສະມະນະໂຄດົມນີ້ ລະຄວາມພຽນ ປ່ຽນໄປຫາຄວາມມາກໆ ວ່າຊັ້ນເດ້. ເທົ່າໆ ໜີ ເຮົາບໍ່ສັດທາ ເພິ່ນວ່າ. ໂອ້ ໜີໄປຢູ່ປ່າອິສິປະຕະນະມິຄາທາຍະວັນ. ພະພຸດທະເຈົ້າເພິ່ນກະຢູ່ພີ້ ຢູ່ທີ່ລັດວິຫານພີ້ ຢູ່ທາງພຸດທະຄະຍາ. ໃນທີ່ສຸດກະປະຕິບັດໄປ ຈົນຮອດວັນເພັນເດືອນ 6 ຊຶ່ງເປັນວັນວິສາຂະຫັ້ນແຫຼະ ກໍໄດ້ໄປສັນອາຫານຂອງນາງສຸຊາດາ ເຂົ້າມະທຸປະຍາດ 49 ກ້ອນ. ມັນກໍຊິຄຳບໍ່ໃຫຍ່ຕິເນາະ ມັນໄປຄຳໃຫຍ່ຮອດ 49 ຕາຍພໍດີ ຄືຊິບໍ່ໃຫຍ່ຫັ້ນນະ. ມັນເປັນຢານະ ຢາມາເຄນໃຫ້ ເພິ່ນກໍມາສັນຢູ່ຝັ່ງແມ່ນ້ຳເນລັນຊະລາ. ພໍສັນຈົບແລ້ວອະທິຖານໃນຈິດ ຖ້າຜູ້ຂ້າຊິໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າ ຂໍໃຫ້ທາດຜູ້ຂ້ານີ້ໄຫຼທວນກະແສນ້ຳຂຶ້ນມາເໜືອ. ຖ້າຊິບໍ່ໄດ້ຕັດສະຮູ້ກັນ ມັນຜ່ານໄປນຳນ້ຳເລີຍ. ປາກົດວ່າທາດມັນໄຫຼຂຶ້ນໄປພຸ້ນ ມັນກໍຈົມລົງ. ເອ ແນ່ພະໄທແລ້ວ ຈັ່ງໄດ້ຂ້າມຝັ່ງມາທາງເບື້ອງພີ້ ພຸດທະຄະຍາ ແລ້ວກະຊິມານັ່ງຢູ່ໃນຕົ້ນໂພຫັ້ນນະ. ພໍດີໂສທິຍະພາມກໍໄດ້ກ່ຽວຫຍ້າຫັ້ນນະ ເອົາຫຍ້າແປດກຳມາໃຫ້ເພິ່ນວາງເປັນບັນລັງ ແລ້ວກະອະທິຖານຢູ່ໃນຫັ້ນ. ເນື້ອໜັງກະດູກຊິແຫ້ງໄປກະຊ່າງ ຖ້າບໍ່ໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າ ຊິບໍ່ລຸກ ໃຫ້ມັນຕາຍແຫ້ງກະແດ້ງຢູ່ໃນນີ້ນະ. ໃນສຸດເພິ່ນກໍໄດ້ຕັດສະຮູ້. ນັ້ນແຫຼະ ນີ້ແຫຼະຄືບວດເພື່ອຊິອອກຈາກທຸກ. ຫຼັງຈາກພົ້ນທຸກແລ້ວບໍ່ພໍ ຕ້ອງໄດ້ໄປໂຜດເວໄນຍະສັດ. ໃນວັນນີ້ພວກເຮົາບວດຈັ່ງໃດບາດນີ້ ຍ້ອນກຳມາ ບວດໜີສົງສານຢູ່ບໍ່ ຫຼືບວດມາງົມໆຊາວໆ ຄືພະລືສີ? ເພາະສະນັ້ນລະສາ ເຂົ້າໃຈແລ້ວ ໂອ້ ເຮົານີ້ຄວາມເປັນສະມະນະເພດເຮົາຍັງຢູ່ ພຽງແຕ່ວ່າສິນດ່າງພອຍ ມັນໂອກາດແກ້ໂຕໄດ້ ຊຳລະໄດ້ ນອກຈາກເຮົາໄປຕ້ອງສີກເຮົາຕາຍ ປາລາຊິກສີ່ຫັ້ນ ບໍ່ຕ້ອງສີກດອກ ແກ້ຜ້າໜີໂລດ ມັນໄປແລ້ວ. ຕາຍແລ້ວໃຜຊິໄປປົວ ໂຮງໝໍໃດຊິໄປປົວຄົນຕາຍເນາະ ປົວແຕ່ຄົນປ່ວຍ. ແຕ່ສັງຄາທິເສດນີ້ລົງມານີ້ຮັກສາໄດ້ ຢຽວຢາໄດ້. ເພາະສະນັ້ນ ກັບຈິດກັບໃຈ ຜູ້ໃດຄິດວ່າເຮົາເດີນທາງຜິດ ໂອ້ຍ ໄດ້ຍິນສຽງຮ້ອງ ສຽງໂກກ ເຮົາ ຄືເຮົາຫຼົງປ່າຫັ້ນນະ ເດີນດົງດັນໃນໄພສົນແສນຊ່ຳ ອາໄສຜູ້ເພິ່ນຮູ້ ຄານເອີ້ນກຸກເອົາ ເຮົາໄດ້ມົວເມົາດົນໃນໄພສົນແສນຊ່ຳ ອາໄສເພິ່ນຜູ້ຮູ້ຈູງເຂົ້າໃສ່ທາງ ພໍໄດ້ເຫັນຂະບວນເບື້ອງທາງຊິລົງຫາຫອມ ພໍໄດ້ຮູ້ບ່ອນເບື້ອງຄອນລ້ຽວບ່ອນຊິໂຕນ ໄດ້ຍິນສຽງໄດ້ຫຼົງ ຄືໝໍອັນໄປຫາພະລືສີຫັ້ນເດ້ ຫຼົງທາງເດ້ ມາເຫັນພະລືສີເພິ່ນແຮ່ງຫຼົງຕື່ມບາດນີ້. ຢ່າເດ້ ພວກເຮົາບວດເຂົ້າມາແລ້ວ ມັນຊິໄປໃຫ້ຫຼົງຕື່ມ. ນັ້ນແຫຼະ ບວດໜີສົງສານ ບວດຜານເຂົ້າສຸກ. ເອົາ ບວດແນວໃດ ບວດຜານເຂົ້າສຸກ? ເຊົ້າແລ້ວຈະເອນເພນແລ້ວກໍນອນ ບິນທະບາດມາໄດ້ເຂົ້າຫຼາຍໆ ຕາກເຂົ້າແຫ້ງຂາຍນ້ຳກໍມີ ຈິບຫາຍ ບໍ່ໄດ້ເຮັດນາຂາຍເຂົ້າຄູ່ມື້ ຈິບຫາຍເດີ. ນັ້ນແຫຼະ ບວດຜານເຂົ້າສຸກ. ບໍ່ທຳປະໂຫຍດຫຍັງ ບໍ່ສຶກສາເລົ່າຮຽນອີ່ຫຍັງ ກໍໄປເຮັດແຕ່ແນວຜິດນະ. ບວດສະໜຸກຕາມເພື່ອນ ເຫັນໝູ່ບວດຫຼາຍໆກໍໄປບວດໃຫ້ມັນມ່ວນ ບໍ່ເອົາ ບວດເປື້ອນສາສະໜາ ເປື້ອນສາສະໜາລະງົມໆຊາວໆຫັ້ນນະ ຈັກໜ້ອຍກໍເຮັດຄາຖາອາຄົມອັນນັ້ນອັນນີ້ ງົມ ບວດເປື້ອນສາສະໜາເດ້ຫັ້ນ ທຳລາຍເຈົ້າຂອງພ້ອມ ບວດຫາຂອງຫຼິ້ນ ບາງຄົນກໍຫຼິ້ນເທັກຜູ້ໃດບາດນີ້ ແຂ່ງໂຍມເຂົາພຸ້ນນະ ເອົາ ໃຫ້ເຂົາມາເຊົ່າ ເພິ່ນວ່າ ບໍ່ມີລາຍໄດ້ ເພິ່ນວ່າ ຈັກສາລະພັດເລີຍ. ເພາະສະນັ້ນບໍ່ເອົາເດີ ບໍ່ເອົາຈັ່ງຊັ້ນ ກັບຈິດກັບໃຈ ກັບຫາງເປັນຫົວ ກັບຊົ່ວເປັນດີ ກັບຜິດເປັນຖືກ ເຫັນຜິດເປັນຊອບ ນີ້ ເອົາຈັ່ງຊີ້ ກັບຄືນໃໝ່ຫັ້ນນະ ເຂົ້າໃຈບໍ່? ໃຫ້ມັນດີຈາກທີ່ເຄີຍທຳຜິດ ມັນມາທຳຊອບ. ເພິ່ນວ່າ ການປະຕິບັດທີ່ບໍ່ຜິດເບື້ອງຕົ້ນສາມຢ່າງ ອັບປັນນະກະປະຕິປະທາ. ຟັງໄວ້ ເທດດົນໄວ້ຈົນໜ້ອຍຫິວເຂົ້າ ຊິຢາກຮ້າຍອາຈານໄດ້ນີ້. ໂອ້ຍ ມາເວົ້າດົນແທ້ເວີຍ ມື້ອື່ນຢ່າມາອີກເດີ ຂ້ອຍຊິມາຊຸມື້. ໃຫ້ມາຢູ່ບໍ່ເຈົ້ານ້ອຍ? ຫຶ? ສັນຍາກເດ້ ຄັນຂ້ອຍມາ ບໍ່ໃຫ້ສັນງ່າຍໆ. ເພິ່ນເລີຍວ່າ ອັນວ່າຂອງກິນນີ້ ໃຫ້ຊອມດູດົມດູດ ຄັນຫາກເປັນໂທດແລ້ວ ວາງໄວ້ຢ່າສູ່ກິນ. ຄັນຂອງໃດບໍ່ເປັນຕາຈ້ຳ ຢ່າສູ່ຈຸ່ມລົງຕັກ ລ້າງເຕີບກິນລົງໄປ ຊິແສບພຸງຄວນທ້ອງ. ມັນເປັນໜີ້ເດ້ ກິນບໍ່ເປັນ ເປັນຈັ່ງໃດຈຶ່ງເປັນໜີ້? ຈະເບິ່ງດູ ກ່ອນເຂົາຊິໃສ່ບາດ ເຂົາຍົກໃສ່ຫົວພຸ້ນແຫຼະ ກໍສະແດງວ່ານັ່ງຢູ່ໃນຫົວເຂົາໄດ້ ພວກແຕ່ເຮົານີ້ ແມ່ນບໍ່ເຈົ້ານ້ອຍ? ອາສະນະນັ່ງນີ້ກໍກ່ອນຊິມາທານກໍຍົກໃສ່ຫົວອີກບາດ ເຂົ້າກໍຍົກໃສ່ຫົວ ເພິ່ນຈຶ່ງວ່າເຈົ້າຫົວຫັ້ນນະ ເຈົ້າຢູ່ຫົວ ຂີ້ຄ້ານເວົ້າກໍເລີຍເຈົ້າຫົວ. ເຈົ້ານ້ອຍກໍເຈົ້ານ້ອຍ ຕໍ່ໄປກໍບໍ່ເອົາເຈົ້ານ້ອຍ ເຈ້ຍນ້ອຍຊັ້ນແຫຼະບັດນີ້. ເຈົ້າຢູ່ຫົວນ້ອຍຫັ້ນແຫຼະ ເຂົາເຈົ້າເທີດທູນບູຊາ ຈັກຊິເອົາໄວ້ໃສ ເອົາໄວ້ເທິງຫົວພີ້ ນັ່ງຢູ່ຫົວເຂົາ ກິນຢູ່ນີ້ ຖ່າຍຢູ່ນີ້ ເທິງຫົວເຂົາ ເຂົາເຈົ້າວ່າຊັ້ນນະ. ໂອ້ຍ ມັນບໍ່ເປັນຕາສະແຕກ ເຂົາກໍເຕະລົງຫົວ ເຂົາກໍບໍ່ເອົາຄືກັນ ແມ່ນບໍ່? ເພາະສະນັ້ນໃຫ້ມີຄ່າເດີ. ການປະຕິບັດທຳທີ່ບໍ່ຜິດສາມຢ່າງ ເພິ່ນເອີ້ນອະປັນນະກະປະຕິປະທາ. ຈຳໄວ້ ຈຳໄວ້ແຄ່ນີ້ແຫຼະ ຖືວ່າອັນອື່ນຖືກ. ໜຶ່ງ ອິນຊີສັງວອນ ສຳລວມຕາ ຫູ ດັງ ລີ້ນ ກາຍ ໃຈ. ຊິເວົ້າຫຍັງກໍສຳລວມ ຊິໄປ ຊິມາ ຊິຍ່າງ ຊິເດີນ ຊິຄູ່ ຊິຢຽດ ຊິກົ້ມ ຊິເງີຍ ສຳລວມ ເພິ່ນເອີ້ນອິນຊີສັງວອນ. ບໍ່ແມ່ນຖຽງກັນໂຈເຈໂຈເຈຢູ່. ມີຈົວນ້ອຍບ້ານອັນໜຶ່ງໄປຜິດກັນເດ້ ໄປບິນທະບາດຕອກກັນຕໍ່ໜ້າໂຍມ ຕີກັນຢູ່ນ້ອຍ. ໂອ້ຍ ນັກເລງຕໍ່ນັກເລງເຈີກັນ ໝໍໜຶ່ງຍ່າງກ່ອນ ໝໍນີ້ພັດແຊງຫັ້ນນະ. ເຫັນຂະໜົມຫຼາຍຕິບໍ ໂອ້ຍ ມັນຢາກໄດ້ກ່ອນເນາະ. ນັ້ນແຫຼະ ຄືບໍ່ສຳລວມ. ພະເຮົາກະຍິ່ງເປັນຕົວຢ່າງທີ່ດີ ຄຸມຜ້າເປັນປະລິມົນທົນ. ຈັກໜ້ອຍຄືກັນເດ້ ແມ່ນຄຸມຜ້າຄືແດນເຊີນີ້ ຈັກແມ່ນອີ່ສັງເວີຍ. ຄຸມງາມໆ ຍ່າງສະຫງົບສະຫງ່ຽມ ບໍ່ຫາແຕ່ເຫດດອກ ຍ່າງໃຫ້ເບິ່ງຊື່ໆ ກໍເກີດສັດທາໄດ້ເດີ. ອາບນ້ຳໃຫ້ສະອາດເດ້ ຈັກໜ້ອຍໄປບິນທະບາດ ເຂົາເອົາແຟັບໃສ່ໃຫ້ເດ້ຫັ້ນ. ເຂົາຊິວ່າ ໂອ້ ແມ່ອອກນີ້ສະຫຼາດແທ້ ເຂົາເໝັນເຈົ້າຫັ້ນແຫຼະນ້ອຍ. ຈຳໄວ້ເດີ ຍາຄູເຮົາຄືກັນ ຄັນເຫັນແຟັບເຫັນສະບູ ໂອ້ ຕິດກິ່ນກູກໍຄັກຈັ່ງຊີ້ນະ. ຕັ້ງແຕ່ເອົາຢາສີຟັນ ສະແດງວ່າເຮົາບໍ່ແປງຟັນເດ້ຫັ້ນນະ. ຕ້ອງສຳລວມ ຕ້ອງຮັກສາໃຫ້ດີເດີ ເປັນອິນຊີສັງວອນ. ຕໍ່ມາອີກ ໂພຊະເນມັດຕັນຍຸຕາ ນີ້ໆໆ ກຳລັງຊິຊ້ຳຢູ່ນີ້ ຮູ້ປະມານໃນການບໍລິໂພກ ເຂົ້າໃຈບໍ່? ຢ່າເຫັນແກ່ປາກແກ່ທ້ອງ. ສັນເທື່ອດຽວຈັ່ງຊີ້ ບໍ່ແມ່ນລັກອຸບອິບໄວ້ຢູ່ບໍ່ ໄປບິນທະບາດເດີ? ບໍ່ເອົາເດີ ບໍ່ເອົາຫຍັງ ເອົາມາລວມກັນຫັ້ນແຫຼະ ເພິ່ນຊິເອົາມາໃຫ້ເຮົາສັນທັງເບິດຫັ້ນແຫຼະ. ຫັ້ນແຫຼະ ຕໍ່ມາອີກ ສາຄະລິຍານຸໂຍກ ສາຄະລິຍັງອະນຸຍຸດໂຕ ປະກອບຄວາມຕື່ນຢູ່ ບໍ່ເຫັນແກ່ຫຼັບແກ່ນອນ ບໍ່ເຫັນແກ່ປາກແກ່ທ້ອງ. ນີ້ໆໆ ບໍ່ຜິດເລີຍ. ເຮົາສັນຫຼາຍນີ້ມັນຊິງ່ວງນອນໄດ້ ຫາວງາບໂລດໄດ໋. ແມ່ນແລ້ວ ເມົາອາຫານ ມະທະພັດຕັງ ກິນຫຼາຍນີ້ງ່ວງ. ມັນກໍສ່ວນເກີນຊື່ໆດອກ ກິນເຂົ້າໄປຫັ້ນກໍໄດ້ ມັນກໍບໍ່ໄດ້ຕ້ອງການຫຼາຍ. ລອງນັບເບິ່ງເດີ ຄູບາອາຈານ ໂດຍສະເພາະເຮົາສັນໃນບາດນີ້ ມັນຊິຄຳນວນໄດ້ເລີຍ ເຮົານັບເລີຍ. ມື້ນີ້ເອົາສ່ຳນີ້ ມື້ທຳອິດນີ້ອາຈານວ່າພວກເຈົ້າເຫຼືອໄດ໋ນີ້. ເອົ້າ ຍາຄູກໍຊິເຫຼືອ ພວກເຂົາຊິກວດບາດ ເພາະວ່າຢ່າຟ້າວກວດໄດ໋ ມື້ນີ້ບໍ່ທັນຕັ້ງຫຼັກ ເຂົາຊິວ່າ ເຫຼືອ ມື້ນີ້ອາຫານເຫຼືອ. ຄັນບໍ່ເຫຼືອກໍຍັດໃສ່ຈົນມັນໂບກທຸງຂາວພຸ້ນລະ ພໍແລ້ວ ມັນວ່າ ທາງນີ້ຍັງຍັດລົງຢູ່ນະ. ມັນຊິພໍດີຍາກເດ້ ຂະນ້ອຍ. ເອົາເບິ່ງມື້ນີ້ ຄັນບໍ່ເຊື່ອອາຈານ ເຫຼືອທຸກອົງ. ຄັນນັກປະຕິບັດແທ້ໆ ພໍດີ ເຂົ້າໃຈບໍ່? ມື້ທຳອິດນີ້ເຫຼືອ ມື້ທີສອງບໍ່ພໍ ເພາະເພິ່ນຢ້ານມັນບໍ່ເບິດ ແລ້ວເພິ່ນເອົາໜ້ອຍ ພັດບໍ່ອີ່ມບາດນີ້. ມື້ທີສາມພໍດີ ຕາມຫຼັກຕ້ອງເປັນແບບຊີ້ ເຂົ້າໃຈບໍ່? ແຕ່ວ່າຄັນເຮົາບໍ່ສຳລວມ ເຫຼືອຄູ່ມື້ ແມ່ນບໍ່? ເຫຼືອຄູ່ມື້ເຜື່ອໄວ້ ເພິ່ນວ່າ. ຈັກໜ້ອຍກໍເມດຕາໝາແລ້ວບາດນີ້ ເອີ້ນຫາມັນແລ້ວບາດນີ້ ຊ່ອຍກູແດ່ ເພິ່ນວ່າ. ບໍ່ເອົາເດີ. ເພາະສະນັ້ນ ໂພຊະເນມັດຕັນຍຸຕາ ສັນໃຫ້ມັນພໍດີ ພໍດີ. ອ້າວ ມື້ທຳອິດນີ້ຢ່າບໍ່ວ່າກັນ ເພາະວ່າຍັງຄຳນວນຜິດພາດ ແຕ່ມື້ທີສອງນີ້ຕ້ອງພໍດີ ຫຼືວ່າບໍ່ພໍ ແຕ່ມື້ທີສາມເປະເລີຍ. ມື້ທີສາມ ເຮົາຊິນັບຄຳເຂົ້າສະເຫຼີດຕໍ່ກັນໂລດ ປັ້ນໄປໂລດ ໜຶ່ງຄຳ ເຜື່ອນັ້ນເຜື່ອນີ້ແດ່ ຫັ້ນເດ້ ເຜື່ອອັນໝາກໄມ້ ເຜື່ອອີ່ຫຍັງນີ້ເດ້ ລະບໍ່ເຜື່ອຫຍັງເລີຍ ຍັດໃສ່ຍັດໃສ່ຈົນເຄິ່ງບາດ ມັນຊິຫາຍແລ້ວ ຫັ້ນນະ. ຕ້ອງຄຳນວນຫັ້ນນະ ຜູ້ປະຕິບັດ ນັບ ພະອາຈານນັບໄດ໋ ຂອງເຂົານັບ ຕະກີ້ວ່າຊິກິນໄດ້ 15 ຄຳ ມັນບໍ່ຮອດຊ້ຳ ໄດ້ແຕ່ເກົ້າ ເອົາຄັກໆ ໄດ້ແຕ່ເຈັດ ນະ ອີ່ມແລ້ວ ເຂົ້າໃຈບໍ່? ຄັນຈັກວ່າຍັງສາມຄຳ ສີ່ຄຳຊິອີ່ມ ໃຫ້ຢ່າໂລດ. ຄັນໃຫ້ພໍດີ ບັດເຈົ້າເອົານ້ຳລົງ ມັນຊິໄປໄວ້ໃສບາດ? ເອົາໝາກໄມ້ລົງ ມັນຊິໄປຢູ່ໃສລະບາດນີ້? ໂອ້ ມັນກໍແຍ່ກັນແລ້ວເນາະ. ເອົາສ່ຳນີ້ແຫຼະ ເຈົ້ານ້ອຍຢາກຮ້າຍແລ້ວ ດຽວເບິ່ງຫຼາຍເທື່ອແລ້ວ ຕາຂຽວແລ້ວ. ເຮົາກໍຂໍອະນຸໂມທະນານຳຄະນະຍາດໂຍມ ຄູບາອາຈານ ຜູ້ທີ່ຮ່ວມຖວາຍຈະຕຸປັດໄຈ ຫຼືວ່າພັດຕາຫານມາ ຕະຫຼອດເຖິງແມ່ຄົວທັງເບິດເລີຍ ກໍຂໍໃຫ້ອະນຸໂມທະນາສ່ວນບຸນສ່ວນກຸສົນ. ຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກເຮົາທ່ານທັງຫຼາຍ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ. ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ສີນ ສຸຕະ ຈາຄະ ປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກຮູບທຸກນາມ ທຸກທ່ານທຸກຄົນເທີ້ນ. ສາທຸ. ນຳພະອາຈານໃຫ້ພອນ ໃຫ້ພອນເລີຍເນາະ.